ສະບາຍດີ ໂດຍ ສະບາຍດີ ເຈົ້າ ສະບາຍດີ. ວ່າຊື່ຫຍັງເນາະ? ຊື່ບິ້ງ. ໂດຍ ອາຍຸຈັກປີລະ? 26 ປີ. ໂອ້ ເປັນສາວໂສດບໍ່ ຫຼືວ່າຈັ່ງໃດ? ແມ່ຮ້າງລູກໜຶ່ງ. ໂດຍ ໂອ້ ແມ່ຮ້າງລູກໜຶ່ງ. ມາມື້ນີ້ຊິມາເປີດໃຈບໍ່? ແມ່ນແຫຼະ. ໂອ້ ໂສດມາດົນແລ້ວບໍ່? 3 ປີແລ້ວ. 3 ປີແລ້ວເນາະ. ຄິດຈັ່ງໃດຈັ່ງວ່າມາເປີດໃຈໃນມື້ນີ້? ກະຢາກມີຄົນລົມແບບ ອໍ ຈະມີຄົນລົມນຳຫັ້ນແຫຼະ. ໂດຍ ວ່າແຕ່ຈຳກັດຢູ່ວ່າໜຸ່ມທາງໃດເປັນພິເສດຢູ່ບໍ່? ວ່າຍັງມີ? ບໍ່ ບໍ່ຈຳກັດ. ໂດຍ ຕ່າງປະເທດ ຄົນໄທ ຄົນລາວກໍໄດ້ເບິດແມ່ນບໍ່? ໂດຍ ແລະອາຍຸເດ ຈຳກັດຢູ່ບໍ່? ກະບໍ່ຈຳກັດຄືກັນ. ໂດຍ ປະມານ 40 ປາຍ 50 ປະມານນີ້. ອໍ ໝ່ອງ 40 50 ເນາະ. ແມ່ນ. ໂດຍ ໂດຍ 59 ກໍໄດ້ຕິເນາະ. ແມ່ນ. ໂດຍ 10 60 ເນາະ ໜຸ່ມໄທໜຸ່ມຫຍັງກໍໄດ້ເບິດແມ່ນບໍ່? ໂດຍ ໂດຍ ແລ້ວປັດຈຸບັນນີ້ເຈົ້າເຮັດຫຍັງເນາະ? ຄ້າຂາຍ ເປັນແມ່ຄ້າ. ໂອ້ ຄ້າຂາຍ. ແມ່ນ. ເປັນເຈົ້າຂອງຮ້ານເລີຍບໍ່ ຫຼືວ່າແບບໃດ? ກະເປັນເຈົ້າຂອງຮ້ານ. ໂດຍ ຂາຍຫຍັງແດ່ນະ? ຂາຍຂອງຊຳທົ່ວໄປ. ອໍ ຂາຍຂອງກິນ ຂາຍຂອງກິນສຸກແບບຊີ້ເນາະ. ແມ່ນ. ຊ່ວງແລງໆບໍ່ ຫຼືວ່າຊ່ວງເຊົ້າ? ກະເປີດແຕ່ເຊົ້າ ປິດກໍປະມານ 10 ໂມງ. ໂດຍ 10 ໂມງເຊົ້າ. ແມ່ນ. ອໍ ມີອາຊີບເປັນຂອງຕົນເອງເນາະ. ແມ່ນ. ໂດຍ ເປັນນາຍຕົວເອງ. ໂດຍ ໂດຍ ແລ້ວຕ້ອງການໜຸ່ມທາງໃດຫຼາຍທີ່ສຸດນະ? ແບບຊິເຂົ້າມານະ. ສ່ວນຫຼາຍກໍຝັ່ງໄທຫຼາຍກວ່າ. ໂດຍ ເປັນໜຸ່ມຝັ່ງໄທເນາະ. ແມ່ນ. ໜຸ່ມເມືອງນອກວ່າຊັ້ນເນາະ. ແມ່ນ. ໂດຍ ມັກຄົນສະເປັກແບບໃດວ່າຊີ້ ຮະ? ໜ້າຕາບໍ່? ໂດຍ ໜ້າຕາສະເປັກ ໂອ້ ເປັນຄົນນິໄສໃຈຄໍນະ. ຄັນເປັນນິໄສກໍເປັນຄົນໃຈເຢັນຊະເນາະ. ໂດຍ ໜ້າຕາກໍທຳມະດານີ້ແຫຼະ. ໂດຍ ທຳມະດາ ທຳມະດາເນາະ. ແມ່ນ. ໂດຍ ມັກຄົນໃຈເຢັນ. ໂດຍ ເປັນແນວໃດ ເມື່ອຍບໍ່? ຄືໜ້າເສົ້າໆ ຈັ່ງໃດ? ຂໍອະນຸຍາດຖາມເດີ ເປັນຈັ່ງໃດຄືວ່າໄດ້ແຍກທາງກັບຄົນເກົ່າເນາະ? ຢູ່ນຳກັນບໍ່ໄດ້ກໍເລີຍເລີກກັນ. ອໍ ມີແຕ່ລົມກັນເລື່ອງລູກ. ໂດຍ ອ້າວ ລູກນີ້ຢູ່ນຳໃຜ? ຢູ່ກັບແມ່. ຢູ່ນຳແມ່. ໂດຍ ແລ້ວບັດນີ້ເຮັດແນວໃດ? ຜູ້ເປັນພໍ່ກໍໄດ້ທ່ຽວມາຫາບໍ່ ຫຼືວ່າແບບໃດ? ເຂົາກໍບໍ່ຄ່ອຍໄດ້ທ່ຽວມາ ເພາະວ່າວຽກຫຼາຍ ມີແຕ່ສົ່ງຄ່າໃຊ້ຈ່າຍມາໃຫ້. ອໍ ລ້ຽງດູຊ່ອຍກັນເນາະ. ແມ່ນ ເບິ່ງຊ່ອຍກັນ. ໂດຍ ບັດເວລາເຂົາມາຫຼິ້ນມານີ້ກໍມາໄດ້ບໍ່? ແມ່ນ. ອໍ ມາຢ້ຽມມາຢາມລູກແຫຼະເນາະ. ແມ່ນ. ໂດຍ ແຕ່ສົມມຸດວ່າມື້ໜຶ່ງເຂົາຢາກເອົາລູກໄປຢູ່ນຳແບບນີ້ເດຊະ ເຮັດແນວໃດ? ຊິໃຫ້ເຂົາຢູ່ບໍ່? ກໍໃຫ້ບໍ່ໄດ້. ມີແຕ່ວ່າຄິດຮອດແລ້ວມາເບິ່ງມາຢ້ຽມເນາະ. ແມ່ນ. ໂດຍ ໂດຍ ບັດຄືເຈົ້າວ່າງອັນນີ້ ໃຜເບິ່ງຮ້ານ ຢູ່ຮ້ານເຈົ້າວ່າຊີ້? ແມ່ຂ້ອຍ. ແມ່ເບິ່ງແທນ. ແມ່ນ. ອໍ ໃຊ່ວ່າເປີດຊ່ວງເຊົ້າ ຊ່ວງແລງກໍເປີດຫວາ? ເປີດຕອນເຊົ້າ 5 ໂມງເຄິ່ງເດ້ ປິດ 10 ໂມງແລງ. ໂອ້ ຄິດວ່າປິດ 10 ໂມງເຊົ້າເນາະ. ປິດກະ 10 ໂມງກາງຄືນ. ໂອ້ ປິດຄ່ຳປິດເດິກເນາະ. ແມ່ນ. ໂດຍ ໂດຍ ເຮັດມາດົນແລ້ວບໍ່? ດົນແລ້ວ. ເປັນ 2 ປີ 2 ປີກວ່າ. ອໍ ເປັນອາຊີບມາເລີຍເນາະ. ແມ່ນ. ໂດຍ ເປັນອາຊີບຫຼັກນະ. ໂດຍ ທຳມາຄ້າຂາຍ. ແມ່ນແຫຼະ ອາຊີບຫຼັກໃນຄົວເຮືອນຄົວຊານນັ້ນແຫຼະ. ໂດຍ ຖ້າວ່າສົມມຸດວ່າມີຄົນເຂົ້າມາລົມມາຄຸຍນີ້ ຊິມັກຢູ່ບໍ່? ກໍບໍ່ຮູ້ຄືກັນ ກໍມີແຕ່ລົມກັນໄປກ່ອນເນາະ. ໂອ້ ໃຊ້ເວລາດົນບໍ່ ໃນການ 4-5 ເດືອນ ກໍລົມກັນໄປເບິ່ງກ່ອນ ຄຸຍກັນ? ໂອ້ ວ່າມັນຊິເປັນແນວໃດກໍຈັ່ງຄ່ອຍວ່າກັນ. ໂດຍ ຖ້າໄປກັນໄດ້ເນາະ. ແມ່ນ. ໂດຍ ໄລຍະ 4-5 ເດືອນນີ້ຮູ້. ໂດຍ ແລ້ວບັດນີ້ມັກແນວໃດ? ມັກຄົນເອົາໃຈຢູ່ບໍ່ ຫຼືວ່າແບບໃດ? ສະເປັກນະ. ໂອ້ ກໍທຳມະດາ ກໍບໍ່ເຖິງຂັ້ນວ່າຊິແບບມາເອົາໃຈເລີຍເນາະ. ໂດຍ ກໍຕ່າງຄົນຕ່າງແບບໃສ່ໃຈກັນຫັ້ນນະເນາະ ບໍ່ໄດ້ໝາຍຄວາມວ່າຝ່າຍໃດຝ່າຍໜຶ່ງແບບເອົາໃຈຜູ້ດຽວກໍບໍ່ແມ່ນ. ໂດຍ ຕ່າງຄົນຕ່າງເຂົ້າໃຈເນາະ. ແມ່ນ. ໂດຍ ແຕ່ສະດວກໄປຢູ່ນຳເຂົາບໍ່ ຫຼືວ່າໃຫ້ເຂົາມາຢູ່ນຳເຮົາຢູ່ພີ້ ຖ້າວ່າໃນຕໍ່ໄປ? ປະຈຳເລີຍກໍບໍ່ສະດວກປານໃດ ມີແຕ່ຕ່າງຄົນຕ່າງຈະໄປຈະມາຫາກັນດີກວ່າ. ໂອ້ ໃຫ້ຂ້ອຍໄປຢູ່ປະຈຳກໍຢູ່ບໍ່ໄດ້. ໂດຍ ມີແຕ່ວ່າທ່ຽວໄປທ່ຽວມາເນາະ ດົນໆ ຄິດຮອດພຸ້ນກໍໄປພຸ້ນ. ແມ່ນ ເພາະວ່າທາງນີ້ກໍຄາວຽກກັນຫັ້ນນະ. ໂດຍ ໄປຢູ່ຕະຫຼອດກໍຢູ່ບໍ່ໄດ້. ໂດຍ ອັນນີ້ກໍບໍ່ຈັກແນວຊິຖາມຫຼາຍເນາະ. ຄົນຖາມກໍບໍ່ເກັ່ງ ຄົນຕອບກໍບໍ່ເກັ່ງຄືກັນ. ໂດຍ ຫັ້ນລະ ກໍມີແຕ່ເທົ່ານັ້ນລະ ມີແຕ່ມື້ໜ້າມື້ໃນກໍຊິມາອັບເດດໃໝ່ອີກ. ໂດຍ ໂດຍ ແຕ່ວ່າສະເປັກນີ້ຄືແບບວ່າເຂົ້າໃຈເຮົາຫັ້ນເນາະ. ແມ່ນ. ໂດຍ ສະເປັກຕັ້ງໄວ້ ກໍບໍ່ມີສະເປັກຕາຍໂຕດອກ ມີແຕ່ ໂດຍ ຖ້າຄຸຍກັນແລ້ວມັນໂອເຄກໍຕາມນັ້ນ. ໂດຍ ເອົາ ມາຮອດນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າຂໍຂອບໃຈເດີ. ເຈົ້າ ສະບາຍດີ. ໂດຍ ສະບາຍດີ.